ພີ່ນ້ອງ FC ກໍເລີຍວ່າຢາກໃຫ້ບ່າວຊຽງນັ້ນໂຍກຍ້າຍມາໃຫ້ທາງແມ່ນ້ອງເອິງຊະ ເປັນຫຍັງເສົາເກົ້າຕົ້ນນະ ວ່າຊັ້ນພີ່ນ້ອງເອີຍເນາະ. ເສົາໜຶ່ງມານີ້ ບ່າວຊຽງບໍ່ເອົາ ກໍເພາະວ່າທາງແມ່ນ້ອງເອິງນີ້ກະ ອັນນ່າ ແມ່ນ້ອງເອິງນີ້ ລາວມີຄະດີພີ່ນ້ອງເອີຍ ກໍຄື ກອດກັນລະວັນນີ້ ໂອ້ຍ ແລ້ວນີ້ ເອົາ ກອດ ກອດ ກອດກັນໂລດເນາະ ຮັກແພງກັນພີ່ນ້ອງເອີຍ. ເອົາ ດີໃຈນຳ ດີໃຈນຳ. ເອົາ ພີ່ນ້ອງເອີຍ ນ້ອງ ດີໃຈນຳເອີຍເດີ. ເອົາ ເອົາ ພໍ່ແມ່ບໍ່ມີ ມີແຕ່ພີ່ນ້ອງນີ້ແຫຼະ. ເບິ່ງກັນໄດ໋ ຊຸມເຈົ້າຄືເວົ້າຫັ້ນແຫຼະເນາະ ພໍ່ແມ່ກໍບໍ່ຢູ່. ເອົ້າ ໃສ ຫຼັກດິນຢູ່ໃສລະບາດນີ້? ຫຼັກແລ່ນຢູ່ໃສ? ຮະ? ນີ້ເດ້. ໂອ້ ຢູ່ນີ້ບໍ່ຊະ? ໂດຍ ໂອ້ຍ ພີ່ນ້ອງເອີຍ ໝູນມຸມກ້ອງຍັງບໍ່ເຫັນເນາະ. ໂດຍ ໂອ້ຍ ຕົກໃຈເບິດພີ່ນ້ອງເອີຍ. ເອົາ ກໍຖືວ່າເຮົາມາຢືນຢູ່ໜ້າຫຼັກແລ່ນ ວ່າຫຼັກປັນເຂດ. ອໍ ເອົາ ສະບາຍດີ. ກະນຳກັນອີກເນາະພີ່ນ້ອງ. ຟ້າຝົນກະຍັງບໍ່ທັນຢຸດເຊົາພີ່ນ້ອງ ຍັງຕົກຄືເກົ່າຄືເດີມຢູ່. ຕອນນີ້ກະ ໂອ້ ຈັກໃດ ທີ່ດິນເຮົານີ້ຈັກຊິປັບແນວໃດນີ້ເນາະ. ມັນປຽກແບບຊີ້ນີ້ ຊິປັບໄດ້ອີກບໍ່ແມ່ນ້ອງເອິງ? ແບບປັບຊະເອົານີ້ໄດ໋ ກະວ່າຊິໄດ້ຢູ່ບໍ່? ບໍ່ໄດ້ແລ້ວເນາະ. ໂດຍ ມັນປຽກພີ່ນ້ອງ ຄັນຊິເວົ້າກະ ບໍ່ໄດ້ ຝົນຕົກເລີຍ. ຟ້າຝົນຕົກເນາະ. ໂດຍ ໂອເຄ ໂອເຄ ເອົາ ກະພາຍຸມັນຕົກກະຕົກບໍ່ຄ່ອຍແຮງປານໃດເນາະ. ໂດຍ ແຕ່ວ່າເຮົາຊິມີເລື່ອງລາວພີ່ນ້ອງເອີຍ ຫຼືວ່າເລື່ອງຈະມາແຈ້ງໃຫ້ທາງແມ່ນ້ອງເອິງ ແລ້ວກະທາງປ້າລຸງ FC ນຳກັນເບິດສູ່ຄູ່ສູ່ຄົນ ແລ້ວກະພ້ອມຄຳຖາມ. ໂດຍ ຄຳຖາມນຳກັນ. ໂດຍ ວ່າຊິແນວໃດຕໍ່ສຳລັບທາງແມ່ນ້ອງເອິງເນາະ. ໂດຍ ວ່າຊິໄປຕໍ່ ຫຼືວ່າຊິພໍສ່ຳນີ້. ໂດຍ ຄັນໄດ້ຫົວຂໍ້ແບບຊີ້ນີ້ ຕົກໃຈແລ້ວຂ້ອຍແບບນີ້ເນາະ. ໂອ້ ຕ້ອງເວົ້າແນວນີ້ໂລດໄດ໋ເນາະ. ໂອເຄ ເອົາ ສາວດຽວ ລົບກວນທາງອັນນ່າ ນ້ອງຕີມາ ອັນ ຈັບອັນນີ້ໃຫ້ນ້ອງ ອັນ ໃຫ້ອ້າຍແດ່. ນີ້ກ່ອນເນາະ ເພາະວ່າມັນມຸມກ້ອງນີ້ພີ່ນ້ອງເອີຍ. ໂອເຄ ເປັນຈັ່ງໃດ ອັນ ເຫັນຢູ່ບໍ່ນ້ອງ? ໂດຍ ເຫັນອ້າຍຢູ່ເນາະ. ໂດຍ ເອົາ ເອົາລະພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ. ກະຖືວ່າເຮົາມາເປີດພາບມາມື້ນີ້ ກະຢູ່ຈຸດທີ່ດິນຂອງທາງແມ່ນ້ອງເອິງເນາະ. ໂດຍ ຊື້ໄປແລ້ວນີ້ຕັ້ງແຕ່ວັນທີຫຍັງ? ເຮົາບໍ່ຈື່ເດ້ ເຮົາບໍ່ຮູ້. ຮະ? ໄດ້ຈັກມື້ແລ້ວນ້ອງຕີ? ບໍ່ຈື່ຄືກັນ. ໂອ້ ຂ້ອຍກໍບໍ່ຈື່ຄືກັນ. ຕ່າງຄົນກໍຕ່າງລືມຊະເນາະ. ໂດຍ ມັນ ເພາະວ່າມື້ນີ້ກໍວັນພະຫັດບໍ່? ເບິ່ງໂທລະສັບກ່ອນພີ່ນ້ອງເອີຍ. ໂອ້ ລະວັນພຸດເນາະ. ຖາມເຮົາ ໂອ້ຍ ເຮົາບໍ່ຮູ້ເດ້. ມື້ນີ້ວັນພຸດແລ້ວພີ່ນ້ອງເອີຍເນາະ ກະໄລ່ມາແລ້ວກໍເກືອບປະມານຊິເຂົ້າອາທິດແລ້ວລະເນາະ ຄັນຊິເວົ້າກະ. ໂດຍ ເຮົາຊື້ນະພີ່ນ້ອງເອີຍ ແຕ່ວ່າກະໄລ່ເບິ່ງນະພີ່ນ້ອງ ທີ່ເຮົາຕິດຕາມເລື່ອງທີ່ດິນທີ່ທາງ ເພາະວ່າໃນຕອນນີ້ກະທາງ FC ເນາະ ທາງປ້າລຸງເຮົາກະລໍລຸ້ນລໍຊົມ ຢາກໃຫ້ທາງແມ່ນ້ອງເອິງນີ້ມີເຮືອນພີ່ນ້ອງ ໂດຍ ເປັນຂອງຕົວເອງ ຢູ່ກັບ ໂດຍ ລູກກັບເຕົ້າ ແລ້ວກະຫຼັງບໍ່ໃຫຍ່ ແຕ່ວ່າຕາມໜ້າດິນຕາມເຮືອນຊານນີ້ແຫຼະເນາະ ຄັນຊິເວົ້າກະ ໂດຍ ຕາມເຫດຕາມຜົນນີ້ແຫຼະພີ່ນ້ອງເນາະ. ໂດຍ ລ່າສຸດນີ້ກະເຮົາກໍໄດ້ແຈ້ງທາງຫຼັກຮົ້ວໄປແລ້ວພີ່ນ້ອງເນາະ. ດຽວບໍ່ຊຽງກໍຍັງ ແຕ່ວ່າຍັງບໍ່ທັນໄດ້ມາມອບ ເພາະວ່າຟ້າຝົນຕົກຫັ້ນແຫຼະພີ່ນ້ອງ ກໍຕິດຕາມເບິ່ງນຳກັນ ຫຼັກຮົ້ວ ຜາງຫຼັກແຫຼນ ແລ້ວກໍອ້ອມເບິດຫັ້ນແຫຼະເນາະ. ມັນໄດ້ເທົ່າໃດກໍຈັ່ງວ່າກັນ ຕາມງົບ ເງິນຈຳນວນທາງແມ່ເພິ່ນຝາກມາເນາະພີ່ນ້ອງເນາະ. ເສົານີ້ກໍຈັກຕົ້ນເທົ່າໃດ ດຽວຈັ່ງຊື້ມາແລ້ວກໍຈັ່ງແຈ້ງນຳກັນອີກເທື່ອໜຶ່ງ. ກະຕອບຄຳຖາມ FC ກ່ອນຊະພີ່ນ້ອງເນາະ. ບໍ່ຊຽງໄປເອົາຂ່ຽງຕີນເສົາຢູ່ບ້ານນ້ອງປັອບເນາະ ເພາະວ່າຕອນນັ້ນນະມີສີ່ອັນ ແລ້ວຈະເອົາໄປສ້າງກະຕູບໃຫ້ທາງອັນນ່າ ແຂ ດຂອງທາງນ້ອງຄຳດີ ເພາະວ່າຄືບໍ່ຊຽງເຂົ້າໄປນີ້ ບໍ່ມີໝ່ອງນັ່ງໝ່ອງຊົນໝ່ອງເຊົາ ຫຼືທີມງານເຂົ້າໄປ ແລ້ວກະທັງທີ່ວ່າໄປນຳກັນຫັ້ນແຫຼະພີ່ນ້ອງ. ມື້ນີ້ທາງອາຈານເພິ່ນກະຈະຊ່ອຍໂຕນີ້ເນາະ ຖ້າເຮົາຊິໄປສັ່ງມັນກະເຫິງໂພດຫັ້ນນະພີ່ນ້ອງເອີຍ ແລ້ວກະເລີຍມາຊື້ເອົາເນາະ ຊື້ຕໍ່ຈາກນ້ອງປັອບ ແລະເງິນນະກະຍັງຢູ່ນຳບໍ່ຊຽງແຫຼະພີ່ນ້ອງ ເງິນຈຳນວນນັ້ນນະກະ ບໍ່ຊຽງກະຊິຊື້ບານປະຕູໃຫ້ທາງນ້ອງເພິ່ນ ຫຼືວ່າບານຄົບແລ້ວກະເອົາໄວ້ສົມທົບເທພື້ນໃຫ້ທາງນ້ອງເພິ່ນເນາະ ທາງນ້ອງປັອບຫັ້ນນະພີ່ນ້ອງ. ແຕ່ວ່າມີ FC ວ່າບໍ່ໜ້າເລີຍ ເອົາເສົາໂຕນີ້ໄປເນາະ ດຽວບໍ່ຊຽງຊິອະທິບາຍພີ່ນ້ອງເນາະ ວ່າຊິອະທິບາຍ ເພາະວ່າເສົາໂຕນັ້ນນັ້ນ ຖ້າເອົາໄວ້ນີ້ກະນ້ອງປັອບກໍບໍ່ໄດ້ໃຊ້ຢູ່ແລ້ວນະພີ່ນ້ອງ ເພາະວ່າເຮືອນນ້ອງເພິ່ນກໍໄດ້ປ່ຽນເສົາໃໝ່ແລ້ວ. ພີ່ນ້ອງ FC ກໍເລີຍວ່າຢາກໃຫ້ບໍ່ຊຽງນັ້ນໂຍກຍ້າຍມາໃຫ້ທາງແມ່ນ້ອງເອິງຊະ ເປັນຫຍັງເສົາເກົ້າຕົ້ນນະ ວ່າຊັ້ນພີ່ນ້ອງເອີຍເນາະ. ເສົາໂຕນັ້ນນະມັນນ້ອຍພີ່ນ້ອງເອີຍ ຖ້າບໍ່ຊຽງຊິເຮັດໃຫ້ທາງແມ່ນ້ອງເອິງນີ້ ບໍ່ຊຽງຈະບໍ່ເອົາໂຕນັ້ນ ກະມັນນ້ອຍໂພດ ໜ້າມັນບໍ່ໄດ້ລະລັບ ຕ້ອງເອົາເຕັມທີ່ນີ້ໜ້າ 18 ຊະເນາະ. ໂດຍ. ເສົາໜ້າ 15 ຕັ້ງຂຶ້ນໄປມັນຈະງາມພີ່ນ້ອງເອີຍເນາະ. ໂດຍ. ເໝາະສຳລັບເສົາຕັ້ງກະຕູບ ຫຼືວ່າເຮັດເຮືອນຄົວໂຕນັ້ນນະພີ່ນ້ອງເອີຍ ກໍເລີຍບໍ່ເອົາເນາະ. ກັບໜຶ່ງມານີ້ ບໍ່ຊຽງບໍ່ເອົາ ກໍເພາະວ່າທາງແມ່ນ້ອງເອິງນີ້ກະມີບັນຫາຢູ່ເດ້ພີ່ນ້ອງເອີຍ. ບໍ່. ເຈົ້າມີບັນຫາຢູ່ບໍ່? ບໍ່. ເວົ້າແທ້ໄດ໋ ເຈົ້າມີບັນຫາຢູ່ບໍ່? ໂດຍ. ບໍ່ໄດ້ມີບໍ່? ໂດຍ. ນ້ອງຕີລາວມີບັນຫາຢູ່ບໍ່? ບໍ່ໄດ້ມີບໍ່? ໂດຍ. ບໍ່ໄດ້ມີບັນຫາ ບໍ່ໄດ້ມີແຜຫຍັງກັບໃຜເນາະ? ໂດຍ. ເວົ້າແທ້ໄດ໋ນີ້. ເວົ້າແທ້. ຄັນເຮົາຕູ້ອາຍເຮົາບາບ. ເອົາ ແທ້ເນາະ? ໂດຍ. ເອົາ ຄັນວ່າເວົ້າແທ້ແລ້ວກະດຽວບໍ່ຊຽງ ໂດຍ ຊິບອກເດີ. ໂດຍ. ວ່າເຈົ້າມີຄະດີຫຍັງ. ໂດຍ. ພ້ອມບໍ່? ພ້ອມ. ພ້ອມຟັງບໍ່? ໂດຍ. ນ້ອງຕີຟັງນຳກັນເດີ. ໂດຍ. ເອົາ ໂອເຄຊະພີ່ນ້ອງເນາະ. ນ້ອງ ອັນນ່າ ແມ່ນ້ອງເອິງນີ້ ລາວມີຄະດີພີ່ນ້ອງເອີຍ ກະຄື ຂ່າວດີມາເພີ່ມ ຂ່າວດີມາເພີ່ມ 22 ລ້ານກີບ. ໂດຍ. ຄະດີແບບນີ້ເອົາຢູ່ບໍ່? ເອົາບໍ່ຄະດີແບບນີ້? ເອົາແຫຼະ. ໂອ້ຍ ເມື່ອຍເດ້ຂ້ອຍ ຕົກໃຈບໍ່? ໂດຍ ຕົກໃຈເດ້. ເອີຍ ເນາະ ພີ່ນ້ອງເອີຍ. ເອົາ ກະສະຫຼຸບແລ້ວກະ ເຮົາເວົ້າກັບກັນຫັ້ນນະ. ໂດຍ. ສ່ວນຫຼາຍນີ້ ເອົາ ບໍ່ຊຽງຊິສະເຫຼີຍ ແຕ່ມື້ນີ້ກໍເລີຍຢາກເວົ້າປະມານນີ້ພີ່ນ້ອງເນາະ. ໂດຍ. ກະອັນນີ້ແຫຼະພີ່ນ້ອງເນາະ ບໍ່ຊຽງບໍ່ເລືອກເອົາຕີນບ້ານຂອງທາງນ້ອງປັອບ ກໍເພາະວ່າແມ່ນ້ອງເອິງນີ້ ມີຂ່າວດີມາເພີ່ມ ກໍຄືທາງເອື້ອຍໃຈດີທີ່ເພິ່ນສົມທົບຊື້ທີ່ດິນນີ້ແຫຼະນະ ກ່ອນໜ້ານີ້ກໍເງິນທາງເອື້ອຍເພິ່ນມີຢູ່ 16 ລ້ານ ທີ່ບໍ່ຊຽງແຈ້ງໄປມື້ນີ້ ໂດຍ ເພິ່ນຝາກມາເພີ່ມນັ້ນ 16 ເອີຍ ບໍ່ແມ່ນ ຝາກມາເພີ່ມນັ້ນ 22 ລ້ານ. ໂດຍ. ແລ້ວບັດນີ້ລວບລວມເລີຍນະ ເງິນທາງເອື້ອຍເພິ່ນຢູ່ນຳບໍ່ຊຽງນີ້ມີຢູ່ 38 ລ້ານກີບ. ໂດຍ. ມອງເຫັນເຮືອນເລີຍບາດນີ້ພີ່ນ້ອງເອີຍ. ໂດຍ. ໂອ້ຍ ຄັກແລ້ວບາດນີ້ເນາະ. ໂດຍ. ໂອ້ ຄັນມີຄະດີແບບນີ້ກໍເອົາເດ້ເຮົາເນາະ. ໂດຍ. ພ້ອມຮັບເດ້ແບບນີ້ເນາະ ເນາະ ນ້ອງຕີ. ມີຄະດີຢູ່ 38 ລ້ານເນາະ. ວ້າ ພີ່ນ້ອງເອີຍ ຄັກຢູ່ເດ້ແບບນີ້. ໂດຍ. ເອົາ ບາດນີ້ກະເຮົາມີງົບແລ້ວບາດນີ້ເນາະ ບໍ່ຊຽງກະຈະຖາມທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ທີ່ຕິດຕາມ ແລະກະເຂດຂອງທາງແມ່ນ້ອງເອິງເນາະ ເພາະວ່າຢູ່ໃນຊ່ວງຈະປຸກເຮືອນໃຫ້ລາວຫັ້ນແຫຼະບາດນີ້ພີ່ນ້ອງເນາະ. ແຕ່ວ່າບໍ່ຊຽງກະພູດຄຸຍກັບທາງເອື້ອຍເພິ່ນແລ້ວ ທາງເອື້ອຍເພິ່ນກະວ່າ ເຮືອນລາວນີ້ເອົາຈັກ 4 ຄູນ 5 ຕາມພໍດີພໍງາມ ສ່ຳກັບໜ້າດິນເນາະ. ເຮືອນນີ້ຊິເອົາຫົກເສົາ. ບໍ່ຊຽງຊິຖາມກ່ອນ ເອົາເຮືອນຫົກເສົາເນາະ ຈະບໍ່ເອົາເກົ້າໄປເນາະ. ກໍເລີຍຢາກຖາມພີ່ຖາມນ້ອງນີ້ ໃນລະຫວ່າງເຮືອນຫົກເສົານີ້ ຊິຍົກຕົວຢ່າງນີ້ ເອົາແບບຄືເຮືອນທາງບ່າວຕະໂລະບໍ່ ຫຼືວ່າທາງບ້ານແມ່ຕູ້ຟັນດໍຢູ່ບ້ານແກ້ງດົງໃນ ຫຼືວ່າສຸດທ້າຍ ເອົາ ບາດນີ້ຈະເອົາຊົງແບບຄືເຮືອນອາເຈືອງ. ຖາມເຈົ້າກ່ອນກໍໄດ້ ເຈົ້າມັກແບບໃດ? ເອົາ ຄືຕາລາງ ຖາມຜູ້ຢູ່ກໍໄດ້ເນາະ. ບໍ່ໄດ້ເດ້ ຕາມໃຈອ້າຍເດ້. ບໍ່ເປັນຫຍັງ ເຮົາກໍຖາມນຳກັນເນາະ. ງົບພໍຫຼືບໍ່ພໍຈັ່ງໃດກໍ ອັນນີ້ແຫຼະພີ່ນ້ອງ ຄືບໍ່ແຊງເວົ້າ ແລະເບິ່ງນຳກັນເນາະ. ແລ້ວກໍຢາກຖາມທາງ ອັນນ່າ ປ້າລຸງ FC ເຮົານຳກັນເບິດສູ່ຜູ້ສູ່ຄົນນີ້ແຫຼະພີ່ນ້ອງ ວ່າເຫັນດີຄວາມຊອບນຳລາວນີ້ ເຮືອນໃນຂະໜາດ 4 ຄູນ 5 ນີ້ ຊິເອົາແບບຊົງຈົວ ແບບຄືເຮືອນບ່າວຕະໂລະບໍ່ ຫຼືວ່າຊິເອົາຊົງໂມເດີນແບບຄືເຮືອນທາງອາເຈືອງ ສະເພາະໜ້າດິນ. ເຮົາບໍ່ເຄີຍເຫັນ. ເອົາເຮືອນອາເຈືອງນີ້ເດ້. ເຮັດແນວໃດກໍຢູ່ແນວໃດ. ເອົາແບບໃດກໍໄດ້ເນາະ. ໂດຍ. ໂອ້ ໂອເຄຊະ ເອົາ ຄັນວ່າເຈົ້າບໍ່ຕອບນີ້ ໂດຍ ຂຶ້ນຢູ່ກັບພີ່ກັບນ້ອງເນາະຊະເດີ. ໂດຍ. ວ່າທາງພີ່ນ້ອງວ່າຊິເລືອກເຮືອນໃຫ້ລາວສະໄຕແບບໃດເນາະພີ່ນ້ອງເນາະ ຊິເອົາລົງຊົງຈົວບໍ່ ຫຼືວ່າຊິເອົາໂມເດີນ 4 ຄູນ 5 ຫຼືວ່າ ທີ່ດິນນີ້ກໍ 4 ຄູນ 5 ນີ້ກໍພໍດີແຫຼະພີ່ນ້ອງເອີຍເນາະ. 4 ຄູນ 5 ເນາະ ເຮືອນບໍ່ໃຫຍ່ບໍ່ເກີນ ງົບກໍຄືເວົ້າຫັ້ນແຫຼະເນາະ ມັນກໍບໍ່ບານປາຍນະພີ່ນ້ອງເນາະ. ປະມານຖ້າໃຫ້ແລ້ວເບິດເສັດເລີຍກໍປະມານ ຂະໜາດນີ້ປະມານເກືອບ 3000 ດອນລາພີ່ນ້ອງເອີຍເນາະ ຄັນຊິເວົ້າກໍວ່າ 3000 ປາຍໜ້ອຍໆ ບວກຄ່າສ້າງຄ່າຫຍັງແລ້ວເບິດເລີຍ. ເພາະວ່າໃຊ້ຝາໄມ້ໂຊລາ ໃຊ້ຫຼັງຄົງຫຼັງຄາແບບດີແດ່ຈັກໜ້ອຍນະພີ່ນ້ອງເນາະ. ອັນນີ້ກໍທາງເອື້ອຍເພິ່ນກໍແຈ້ງມາບອກພີ່ນ້ອງເນາະ ເພາະວ່າທາງເອື້ອຍເພິ່ນ ຖ້າວ່າໄດ້ຊ່ອຍ ເອື້ອຍເພິ່ນກໍຕິດຕາມເບິ່ງກັນ ຖ້າວ່າອັນນັ້ນແຫຼະກະຢາກເປີດສົມທົບຊ່ອຍກັນຫັ້ນແຫຼະພີ່ນ້ອງເນາະ. ເພາະເອື້ອຍເພິ່ນກໍວ່າກໍຊ່ອຍຫຼາຍແດ່ນະພີ່ນ້ອງເນາະ. ເຮົາກໍຕິດຕາມຕາມທີ່ເພິ່ນແຈ້ງມາ ແຕ່ວ່າບໍ່ຊຽງນີ້ຢາກໃຫ້ມີສ້າງພື້ນຖານຄືປຸກເຮືອນກັນແລ້ວນີ້ໃຫ້ມັນແຂງແກ່ງ. ຖ້າວ່າງົບໄມ້ຝາໂຊລາບໍ່ມີ ຫຼືວ່າວົງກົບປະຕູໜ້າຕ່າງບໍ່ພໍ ກໍຢາກຝາກພີ່ຝາກນ້ອງຫັ້ນແຫຼະ ສົມທົບຊ່ອຍກັນເນາະພີ່ນ້ອງເນາະ. ເຮືອນກໍໃນລາຄາຂະໜາດນີ້ 4 ຄູນ 5 ຫຼືວ່າ 4 ຄູນ 6 ບໍ່ ຫຼືວ່າສ່ຳເຮືອນອາເຈືອງນີ້ກະ ນີ້ແຫຼະພີ່ນ້ອງເອີຍ. ກໍແຕ່ວ່າເສົານີ້ຊິໃຊ້ຈຳນວນຫົກຕົ້ນເນາະ. ເອົາ ດຽວເປັນຄລິບນີ້ພ້ອມແຈ້ງຂ່າວດີເນາະ ຫຼືວ່າພ້ອມແຈ້ງຄະດີ. ເອົາ ໂດຍ ແລ້ວເພິ່ນອາຍ. ຄລິບນີ້ພ້ອມແຈ້ງຄະດີລາວ ແລ້ວກະອັນນ່າ ພ້ອມຖາມພີ່ຖາມນ້ອງ ອອກຄວາມຄິດເຫັນນຳກັນພີ່ນ້ອງເນາະ. ເຮືອນນີ້ຈະເອົາຊົງສະໄຕແບບໃດ ແລະຂະໜາດກວ້າງຍາວ ສຳລັບເນື້ອທີ່ 9 ຄູນ 9 ປະມານນີ້ເນາະ. ໂດຍ ໂອ້ຍເນາະ ດີໃຈແລ້ວບາດນີ້ພີ່ນ້ອງເນາະ. ຄັນມີຄະດີແບບຊີ້ນີ້ກໍດີໃຈແລ້ວເນາະ. ຄັກແລ້ວບາດນີ້ພີ່ນ້ອງເນາະ. ມີແຕ່ວ່າເນາະ ຄລິບນີ້ບໍ່ຊຽງຊິເບິ່ງຄຳຕອບຈາກພີ່ຈາກນ້ອງ ແລ້ວກໍທາງ FC ເນາະ ແລ້ວທາງຜູ້ໃຫຍ່ຫຼາຍໆທ່ານພີ່ນ້ອງເນາະ ແລ້ວກໍວ່າຊິເຮັດເຮືອນໃຫ້ລາວແບບໃດ. ແຕ່ວ່າສະຫຼຸບແລ້ວນີ້ ເອົາແບບໂມເດີນ ຫຼືວ່າສະໄຕແບບຊົງຈົວ ກໍແມ່ນວ່າບໍ່ຊຽງຊິໄລ່ໄມ້ ບາດນີ້ກໍຊິສັ່ງໄມ້ບາດນີ້ພີ່ນ້ອງເນາະ. ວ່າຊິເອົາເຮືອນເສົາຕໍ່ໄປຄືເຮືອນອາເຈືອງບໍ່ ຫຼືວ່າຊິເອົາເຮືອນແບບຄືເສົາຕີນຂຽງ ຄືທົ່ວໄປ ຄືທີ່ເຮົາເຫັນມາ ກໍຝາກພີ່ຝາກນ້ອງນຳກັນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຖ້າເລືອກເຮືອນແບບຄື ໂອ້ຍ ແນວໃດເດ້ບາດນີ້ ເມົາແລ້ວບາດນີ້ເນາະ. ຖ້າຊິເອົາຄືເຮືອນທາງອາເຈືອງນີ້ ກໍເສົາຕໍ່ປູນນີ້ກໍ ຊ່າງນີ້ເພິ່ນຊິເຮັດຄົນດຽວເລີຍພີ່ນ້ອງເອີຍ. ເຮົາຈະເວລາຍົກຍໍມື້ຍໍນີ້ຈະບໍ່ໄດ້ຍາກທາງປ້າລຸງ FC ຫຼືວ່າພີ່ນ້ອງທີ່ບ້ານໃກ້ເຮືອນຄຽງມາຍໍເນາະ. ເຮົາຈະບໍ່ຍາກຕົວນີ້ ເຮົາມອບໜ້າທີ່ໃຫ້ເລີຍ ຄືງ່າຍໆ ຄືເຮົາຈ້າງເພິ່ນແລ້ວນະ. ແຕ່ວ່າແບບຍົກຕົວຢ່າງຄືເຮືອນນ້ອງປັອບຈັ່ງຊີ້ນີ້ ເຮືອນມັນຕິດກັນ ເຮົາຕ້ອງຍໍ ແລ້ວກໍຕ້ອງຫຼາຍຄູ່ຫຼາຍຄົນ ກໍຕ້ອງເບິ່ງນຳກັນນະພີ່ນ້ອງເນາະ. ເອົາ ກໍໃຫ້ພີ່ນ້ອງ FC ອອກຄວາມຄິດເຫັນນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍເນາະ ເປັນຈັ່ງໃດ ຟ້າຝົນເຊົາແລ້ວບາດນີ້ເນາະ. ໂອເຄ ດຽວໃຫ້ທາງນ້ອງຕີໄປພຸ້ນກ່ອນ ບາດນີ້ຝົນເຊົາແລ້ວ. ເອົາ ເຈົ້າໄປພຸ້ນກໍໄດ້ລະ. ໂອ້ ເນາະ ເອົາ ກອດກັນແລ້ວບາດນີ້ ໂອ້ຍ ແລ້ວນີ້ ເອົາ ກອດກັນໂລດເນາະ ຮັກແພງກັນພີ່ນ້ອງເອີຍ. ມີແຕ່ນ້ອງແຕ່ນຸ່ງນີ້ແຫຼະເບິ່ງແຍງກັນເນາະ. ເອີຍ ເອົາ ດີໃຈນຳ ດີໃຈນຳ. ເອົາ ພີ່ນ້ອງເອີຍ ນ້ອງດີໃຈນຳເອີຍເດີ. ເອົາ ເອົາ ພໍ່ແມ່ບໍ່ມີ ມີແຕ່ພີ່ນ້ອງນີ້ແຫຼະ. ເບິ່ງກັນໄດ໋ຊຸມເຈົ້າ ຄືເວົ້າຫັ້ນແຫຼະເນາະ. ພໍ່ແມ່ກໍບໍ່ຢູ່ແລ້ວ ບັດນີ້ມີແຕ່ເຮົາເອງເບິ່ງກັນເອງ. ບັດນີ້ກໍທາງຜູ້ໃຫຍ່ເພິ່ນຊົດຊ່ອຍ ແລ້ວເຮົາກໍ ທຳຄວາມດີເບິ່ງແຍງກັນເນາະ. ໂອ້ຍ ນ້ອງກໍດີໃຈ ເອື້ອຍໄດ້ເຮືອນຢູ່ແລ້ວ. ເອົາ ກະງົບໃນລາຄາ 38 ລ້ານນີ້ກະ ຖາມວ່າພໍນີ້ກະບໍ່ພໍເນາະ ແຕ່ວ່າບໍ່ຊຽງຊິສັ່ງໄມ້ຈຳນວນໜຶ່ງ ແຕ່ວ່າຄ່າສ້າງນີ້ກະໜ້າຈະພໍເນາະ. ອັນທີ່ວ່າກໍຊຸດໂຄງຮ່າງນີ້ກະໜ້າຈະໄດ້ນະພີ່ນ້ອງເນາະ. ແຕ່ວ່າຫຼັງຄາ ໄມ້ຝາໂຊລາ ຫຼືວ່າເປັນພວກກົບປະຕູໜ້າຕ່າງນີ້ ຍັງບໍ່ໜ້າຈະມີເນາະ. ໂດຍ ຍັງບໍ່ທັນພໍ. ໂດຍ ເອົາຢ່າງໜ້ອຍເຮົາກະເນາະ. ໂອ້ຍ ພີ່ນ້ອງເອີຍ ດີໃຈນຳ ດີໃຈນຳ. ໂອ້ຍເນາະ ເປັນພາບທີ່ຄັນຊິເວົ້າກະດີໃຈຫັ້ນແຫຼະເນາະ. ເຮົາກະບໍ່ຄິດບໍ່ຝັນວ່າຊິໄດ້ຮັບຂ່າວດີແບບນີ້. ໂດຍ ນ້ອງຕີນີ້ ບໍ່ຊຽງເວົ້າກີ້ນີ້ວ່າມີຄະດີນີ້ ເຈົ້າຕົກໃຈແມ່ນບໍ່? ຕາມເຈົ້າເບິ່ງ ຕົກໃຈຢູ່. ບໍ່ເຄີຍມີເດ້. ຕົກໃຈ. ໂດຍ ໂດຍ ຄັນຊິເວົ້າກະເຄີຍມີ ແຕ່ວ່າມັນເປັນເລື່ອງອະດີດເນາະ. ໂດຍ ແຕ່ວ່າມື້ນີ້ເຮົາມາເລີ່ມຕົ້ນຊີວິດໃໝ່ ແລ້ວເຮົາບໍ່ຕ້ອງເວົ້າມັນນະ ເຮົາ ໂດຍ ເຮົາເລີ່ມຕົ້ນຊີວິດໃໝ່. ຜູ້ໃດທີ່ມອບໂອກາດແນວດີໆໃຫ້ເຮົາ ທາງຄອບຄົວນີ້ ເຮົາຈົດຈຳໄວ້ວ່າ ຄົນຄົນນີ້ ຊື່ຊື່ນີ້ ຫຼືວ່າຜູ້ໃຫຍ່ຊື່ແນວນັ້ນແນວນີ້ນີ້ ໃນຄັ້ງແລກໃນຊີວິດນີ້ ເພິ່ນໄດ້ຊ່ອຍເຮົານີ້ ໃນມູນຄ່າທີ່ເປັນເງິນນີ້ ມັນສຳລັບທາງເຮົານີ້ ເຮົາຫາບໍ່ໄດ້ດອກເນາະ ເຮົາເວົ້າຕົງໆເລີຍຊະ. ໜຶ່ງມານີ້ກໍຜູ້ທີ່ເພິ່ນຊ່ອຍນີ້ ເພິ່ນບໍ່ແມ່ນພີ່ນ້ອງເຮົາອີກຊ້ຳ. ໂດຍ ແລະກະບໍ່ໄດ້ເຫັນມາຢ້ຽມມາຢາມແບບໂຕເປັນໆ ແບບຢືນໃກ້ຄຽງກັນແບບນີ້ ເປັນຫຍັງເພິ່ນຈັ່ງຊ່ອຍເຮົາຫັ້ນນະ. ໂດຍ ແຕ່ເພິ່ນເບິ່ງຜ່ານໜ້າຈໍແບບຊີ້ ເພິ່ນກະຢາກຊ່ອຍຫັ້ນນະ. ເພາະສະນັ້ນກະໃຫ້ເຮົາຫັ້ນແຫຼະເນາະ ຜູ້ຕັ້ງມົກຕັ້ງໃຈເນາະ ໃຫ້ຮັກແພງກັນເດີ. ຢ່າຮ້າຍນ້ອງເອີຍ. ເອົາ ກອດກັນອີກໜ້ອຍໜຶ່ງ ເອົາ ແພງແລ້ວ. ເນາະ ພີ່ນ້ອງເອີຍ ພໍ່ຊຽງກໍບໍ່ເຫັນທາງນ້ອງຕີລາວດີໃຈຂະໜາດນີ້ໄດ໋ ພີ່ນ້ອງເອີຍເນາະ. ແລ້ວກໍລ້ຽງລູກສອງຄົນ ຜູ້ນີ້ກໍ ຜົວກໍ 2 ເດືອນຈັ່ງມາເທື່ອໜຶ່ງ ພີ່ນ້ອງເນາະ. ໂດຍ ຢູ່ຄ້າຍ ເຂົ້າກິນໃຫ້ປ່ອງໃຫ້ລູກກະເບິດ ພີ່ນ້ອງເອີຍ. ພໍ່ຊຽງໃຫ້ລາວ 100,000 ມື້ນັ້ນກໍພໍໄດ້ໄປຊື້ເນາະ. ໂດຍ ປ່ອງໜຶ່ງນະເທົ່າໃດເຈົ້າຊື້ມາ? 75 ປ່ອງໜຶ່ງນະ. ໂດຍ ກິນໄດ້ເຫິງເຕີບບໍ່? ບໍ່ໄດ້ເຫິງ 3-5 ມື້ກໍໝົດ. 5-6 ມື້. ໂດຍ ເອົ້າ ມັນປ່ອງໜຶ່ງມັນໄດ້ຈັກໂລອັນນີ້ນະເນາະ? ບໍ່ຮູ້ຄືກັນ. ເປັນປ່ອງຊະບໍ່? ໂດຍ ບໍ່ໄດ້ແມ່ນເປັນເຂົ້າແບບຊີດີແດັກບໍ່? ບໍ່ແມ່ນເນາະ ເຂົ້ານີ້ເຂົ້າຫວຽດບໍ່ ຄືເຂົ້າອັນນີ້ເຮົາ? ຊື່ເຂົ້າຫວຽດ. ເຂົ້າໜຽວເຂົ້າປ້ອນເຮົານີ້ຍັງບໍ່ທັນໄດ້ປ້ອນບໍ່? ເນາະ ລູກຂ້ອຍມັນບໍ່ກິນ. ເຮົາຍັງບໍ່ທັນກິນເນາະ. ຢາກກິນເຂົ້າ ຕ້ອງແບບມີຄົນມາເກີດເດ້ ຄັນກິນເຂົ້ານັ້ນກໍລາວເປັນໄຂ້. ໂອ້ ບໍ່ສະບາຍກໍບໍ່ ຄັນຊິເວົ້າກໍບວກກັບຮ່າງກາຍລາວເນາະ ຍັງບໍ່ທັນໄດ້ຮັບເຂົ້າແບບວ່າເຂົ້າໜຽວເຂົ້າຄືຜູ້ໃຫຍ່ກິນເນາະ. ໂດຍ ດີແລ້ວພີ່ນ້ອງເນາະ ມີຫຍັງກະເບິ່ງແຍງກັນ ຮັກແພງກັນ. ໂດຍ ສູ້ເພື່ອຕົວເອງ. ໂດຍ ສູ້ເພື່ອລູກ. ໂດຍ ສູ້ເພື່ອອະນາຄົດຕົວເອງ. ໂດຍ ເນາະ. ພໍ່ຊຽງນີ້ກໍຄືກັນ ແລ່ນໜ້າແລ່ນຫຼັງນີ້ບໍ່ໄດ້ແມ່ນວ່າບໍ່ເມື່ອຍເດ້ພີ່ນ້ອງເອີຍ. ໂດຍ ເມື່ອຍຫາກແຕ່ວ່າ ເປັນຫຍັງເຮົາຕ້ອງເມື່ອຍ? ເຮົາເມື່ອຍເຮົາກະເຮົາຄິດເພື່ອອະນາຄົດເຮົາ ແລ້ວກະເພື່ອລູກເພື່ອເຕົ້າເພື່ອຄອບຄົວ. ໂດຍ ນະພີ່ນ້ອງເອີຍເນາະ. ເມື່ອຍກະຢ່າມັນ ຕົວເຮົາເອງນີ້ ແຕ່ວ່າຄົນຮອບຂ້າງນີ້ ໃຜຊິເວົ້າໃຜຊິວ່າຫຍັງກໍແລ້ວແຕ່ ເພິ່ນຊິວ່າເຮົາຊົ່ວ ເພິ່ນຊິເວົ້າບໍ່ຊຽງວ່າຊົ່ວ ບໍ່ຊິເປັນຄົນວ່າ ຈັ່ງຊັ້ນຈັ່ງຊີ້ ແບບບໍ່ດີ ກະຢ່າເນາະ ເພາະວ່າເຮົາຫ້າມຄຳຄົນທີ່ເພິ່ນເວົ້ານັ້ນບໍ່ໄດ້. ແຕ່ວ່າເຮົາຢູ່ຮູ້ຢູ່ແກ່ໃຈ ຄືວ່າເຮົາເຮັດມື້ໜຶ່ງນີ້ ເຮົາເຮັດດີໄດ້ສ່ຳນີ້ ເຮົາກໍພູມໃຈແລ້ວນະພີ່ນ້ອງເນາະ. ໂດຍ ກໍໄດ້ວ່າບໍ່ຕ້ອງຄິດຫຍັງຫຼາຍ ກໍມີແຕ່ວ່າສູ້ຢ່າງດຽວພີ່ນ້ອງເອີຍ. ໂດຍ ວຽກໜ້າງານອີ່ຫຍັງຕ່າງໆນີ້ ບໍ່ຊຽງ ຄືວ່າທຳໜ້າທີ່ເນາະ ຄັນຊິເວົ້າກໍເຮັດໃຫ້ດີທີ່ສຸດຫັ້ນແຫຼະພີ່ນ້ອງເນາະ. ໂດຍ ເທົ່າທີ່ຊິຊ່ອຍໄດ້. ໂດຍ ຍົກຕົວຢ່າງກໍຄືເຄສແມ່ນ້ອງເອິງໃນຕອນນີ້ແຫຼະພີ່ນ້ອງເນາະ. ໃນຕອນນີ້ແຫຼະ ເພາະວ່າເຮົາກໍມາຕິດຕາມຕັ້ງນານ ກໍຢາກໃຫ້ລາວມີຂ່າວດີຢູ່ພີ່ນ້ອງ. ກະມື້ໃດມື້ໜຶ່ງເນາະ ຄືບໍ່ຊຽງເວົ້ານະ ອາດຈະເປັນມື້ຂອງລາວ ວ່າຊິຊ້າຫຼືວ່າຊິເລັວ ອັນນີ້ເຮົາກໍໃຫ້ກາຣັນຕີບໍ່ໄດ້. ແຕ່ວ່າບັດມັນມາເປັນມື້ຂອງລາວປັບ ຫຼັງຈາກຊື້ທີ່ດິນມາປຶບນີ້ ເອົ້າ ຄືວ່າຊື້ທີ່ດິນນະ ຄືໄວແທ້ເນາະ. ໂດຍ ຕອນນັ້ນເຮົາຍັງຄຸຍກັນຢູ່ກະຕູບຢູ່ພຸ້ນ ມາມື້ນີ້ທີ່ດິນນີ້ເປັນຂອງລາວແລ້ວພີ່ນ້ອງ. ມາມື້ນີ້ປັບອີກບາດນີ້ ມີງົບມາເພີ່ມອີກເນາະ 22 ລ້ານ. ຖືວ່າເປັນຂ່າວໃຫຍ່ເດ້ພີ່ນ້ອງເນາະ ຄັນຊິເວົ້າກໍປາເນາະ ແລະກະມີແຕ່ວ່າສະແດງຄວາມຍິນດີນຳນັ້ນແຫຼະພີ່ນ້ອງເນາະ ສູ້ໆ ເບິ່ງແຍງນຳກັນ ບໍ່ປະບໍ່ຖິ້ມ ພີ່ນ້ອງເນາະ ຄວາມຮັກແພງຫາໃສບໍ່ໄດ້ ນອກຈາກເຮົາສ້າງຂຶ້ນເອງ ເຮົາປຸງຂຶ້ນເອງ. ໂດຍ. ຊິໃຫ້ຄົນອື່ນແບບ ຄົນແບບເພິ່ນບໍ່ມັກເຮົານີ້ ຊິໃຫ້ເພິ່ນມາຮັກແພງເຮົານີ້ ມັນກໍເປັນໄປບໍ່ໄດ້. ໂດຍ. ເຮົາກໍຕ້ອງປຸງເຮົາ ແລ້ວເຮົາຕ້ອງມັກຕົວເຮົາເອງນຳເນາະ. ໂດຍ. ຄືເຮັດແນວຢູ່ແນວກິນຫັ້ນແຫຼະເນາະ. ໂດຍ. ແກງໜໍ່ໄມ້. ໂດຍ. ເຮົາ ຖ້າເຮົາບໍ່ໃສ່ແນວແຊບ ມັນກໍບໍ່ແຊບເນາະ. ອັນນີ້ກໍຄືກັນ ພີ່ນ້ອງ ເຮົາຕ້ອງປຸງເອົາ ເອົາຄວາມຮັກຄວາມແພງນີ້ປຸງ ມື້ນີ້ປຸງໜ້ອຍ ມື້ອື່ນປຸງໜ້ອຍ ມື້ອື່ນປຸງຫຼາຍ ປຸງຫຼາຍ ຄວາມຮັກຄວາມແພງມັນກໍຈະເກີດຂຶ້ນເລື້ອຍໆ ແບບຄືກອງເຂົ້າກອງນ້ຳນີ້ແຫຼະພີ່ນ້ອງເນາະ. ໂດຍ. ຖ້າເວົ້າເລື່ອງຊັງນີ້ກະມັນບໍ່ຍາກດອກພີ່ນ້ອງ ເວົ້າແປັບດຽວ. ໂດຍ. ບາດດຽວປັກແລ້ວນີ້ກໍເຈັບແລ້ວເດ້. ໂດຍ. ໄຫ້ອີກຊ້ຳ ບັດນ້ຳຕາໄຫຼອີກ. ແຕ່ວ່າເວົ້ານີ້ມັນເວົ້າງ່າຍໂຕນີ້ນີ້ ແຕ່ວ່າເວົ້າເລື່ອງຄວາມຮັກຄວາມແພງເບິ່ງແຍງກັນນີ້ ມັນ ເຮົາຫານຳແບບມັນຫາໄດ້ຍາກນະພີ່ນ້ອງເນາະ. ຫາເບິ່ງໄດ້ຍາກເນາະ. ໄປຫັ້ນແຫຼະພີ່ນ້ອງ ເພື່ອພີ່ນ້ອງເນາະ ຫຼາຍໆເຄສທີ່ພີ່ນ້ອງ FC ຕິດຕາມມາເນາະ ທາງໝູ່ຊຽງກະສຸດພີ່ນ້ອງເອີຍ. ມື້ນີ້ກະແຂ່ງຝົນເບິດມື້ ເບິ່ງອັນກາງເກງກະເນົ່າ ຕີນຖອດອອກມານີ້ຫຶ້ງໆ ເວາະ. ໂດຍ. ນີ້ກໍເຮົາ ພີ່ນ້ອງເອີຍ ຢາກຮັກແພງເນາະ. ເຮົາເດ້ ນັ້ນແຫຼະ ເອີຍ ເມື່ອຍເດ້ເນາະ. ດີແລ້ວ ດີແລ້ວພີ່ນ້ອງເອີຍ. ເອົາລ້ຽງລູກແດ່ ລ້ຽງນ້ອງແດ່. ນ້ອງກໍບໍ່ມີໃຜເອົາລູກ ເຮົາຫາໜໍ່ໄມ້ກໍໃຫ້ນ້ອງກິນ ກໍມີແຕ່ນ້ອງຮັບເອົາລູກເນາະ. ໂດຍ. ໂອ້ ດີແລ້ວຊະພີ່ນ້ອງເນາະ. ເຮົາບາງເທື່ອບາງທີນີ້ເຮົາມອງຂ້າມນີ້ ບັດພໍເຮົາເບິ່ງເລິກໆແລ້ວນີ້ ຄົນໆນີ້ກະທີ່ຮັບຜິດຊອບເນາະ ຈາກຕໍ່ຄົນອື່ນນີ້. ໂດຍ. ລ້ຽງລູກຄືເຮົາຮູ້ແຫຼະເນາະ ຮັບ ໂດຍ ບໍ່ແມ່ນງ່າຍໆ ພີ່ນ້ອງເອີຍ. ບັດທາງແມ່ນ້ອງເອິງ ບັດຊ່ຳບໍ່ໃຊ້ອາໄສທາງນ້ອງເອົາລູກ ບັດລາວບັດໄປຫາໜໍ່ໄມ້ແນວຢູ່ແນວກິນ ບັດບໍ່ໄດ້ ບັດນີ້ເນາະ ລູກລາວບັດຍັງນ້ອຍຢູ່ ທາງແມ່ນ້ອງເອິງ ອັນນ່າ ໂດຍ ຜູ້ໜຶ່ງຫັ້ນນະພີ່ນ້ອງ ຜູ້ສຸດທ້ອງນະ. ແຕ່ເກົ່ານີ້ເຮົາທຸກກັບຜົວເຮົາກໍ ນ້ອງນີ້ຮັກແພງເຮົາເດ້. ໄປເຮືອນນ້ອງນີ້ ໄປມາຫາສູ່ ເຈົ້າກໍມາຫຼິ້ນນຳລາວນີ້ເນາະ. ໂດຍ. ບໍ່ມີເຂົ້າກິນກໍກິນນຳນ້ອງນີ້. ໂອ້ ໂດຍ ໂດຍ ໂດຍ. ນີ້ກໍຮັກແພງນ້ອງ. ໂອ້ຍ ເອົາ ນັ້ນແຫຼະພີ່ນ້ອງເນາະ ອັນນີ້ແຫຼະຄືຄວາມຮັກຄວາມແພງ ໂດຍ ອອກມາຈາກໃຈເນາະ ເຮົາບໍ່ໄດ້ ໂດຍ ປຸງແຕ່ງຫຍັງ. ໂດຍ. ອັນນີ້ກໍຄືຈາກໃຈນະພີ່ນ້ອງ ກໍຄືຄວາມດີໃຈ ເຮົາກໍຮັກແພງ. ໂດຍ. ບາງຄົນນີ້ ໂອ້ຍ ເອື້ອຍໄດ້ດີ ນ້ອງອິດສາກັນເນາະ ບໍ່ໄດ້ເດ້ແບບຊັ້ນເນາະ. ໂດຍ. ມັນໄປກັນບໍ່ໄດ້ພີ່ນ້ອງ. ເອື້ອຍໄດ້ຮັບໄດ້ດີ ເຮົາກໍຕ້ອງເປັນຄົນທີ່ສະແດງຄວາມຍິນດີນຳ ແລ້ວກໍເປັນຄົນດູແລນຳ ເຮົາຈັ່ງຊິໄດ້ເພິ່ງພາກັນເນາະ. ໂດຍ. ໂອ້ຍເນາະ ເອົາ ແບບເອື້ອຍນັ້ນໃຫ້ຂອງກິນກະເມືອໃຫ້ນ້ອງກິນນຳເດ້. ເອົາ ດີແລ້ວ ດີແລ້ວພີ່ນ້ອງເອີຍເນາະ. ມື້ຄືນນີ້ຝັນດີຢູ່ບໍ່ແມ່ນ້ອງເອິງ? ເຈົ້າເຄີຍບອກບໍ່ຊຽງນີ້ວ່າຄິ້ວຢູ່ເດ້. ຝັນຫຍັງຢູ່ບໍ່? ຝັນດີໃຈນີ້ແຫຼະ. ຝັນດີໃຈ. ໂດຍ. ໂອ້ຍ ຢູ່ໄດ້ຝັນດີໃຈບາດນີ້ ນອນແລ້ວກະເຢ້ ພ້ອນແບບຊີ້ບໍ່? ໂດຍ. ແບບນີ້ກໍມີອັນນີ້ເນາະ. ໂດຍ. ໂອ້ຍ ແບບໃຫ້ດີໃຈເດ້ ເນາະ ພີ່ນ້ອງເອີຍ. ເອົາ ຢາກໄດ້ໃຫ້ດີໃຈເດ້. ສຳລັບພີ່ນ້ອງເນາະ ກໍຖືວ່າທັງສອງພີ່ນ້ອງນີ້ກໍບໍ່ໄດ້ເຄີຍຖືກເຊີໄພຫຍັງຈັກເທື່ອພີ່ນ້ອງເນາະ ມີແຕ່ມາແຈ້ງ ແລ້ວກໍຮັບຮູ້ນຳກັນເນາະ. ໂດຍ. ໂອ້ຍ ຍັງມີແນວມາເຊີໄພແລ້ວເລີຍພີ່ນ້ອງເນາະ ມີຫຍັງສັກຢ່າງ. ເອົາ ມີແຕ່ວ່າຕາມນັ້ນແຫຼະ ບັດນີ້ເນາະ ເຮົາກໍໄດ້ມາພູດມາຄຸຍຢູ່ທີ່ດິນແປງໃໝ່ ຄັນຊິເວົ້າກໍໃຫ້ເຮົາ ໃຫ້ທາງເຈົ້າຂອງທີ່ດິນທີ່ທາງທີ່ເຮົາຈະມາຢູ່ນີ້ ໃຫ້ເພິ່ນຮັບຮູ້ນຳເນາະພີ່ນ້ອງ ເລື່ອງລາວດີໆ ທາງຄອບຄົວຂອງທາງແມ່ນ້ອງເອິງ. ໂດຍ. ເພາະວ່າເຮົາຊິມາຢູ່ນີ້ແລ້ວ ກໍຢາກໃຫ້ທາງເຈົ້າທີ່ເຈົ້າທານເພິ່ນຮັບຮູ້ນຳກັນແນວດີໆ ໃຫ້ເພິ່ນປົກປ້ອງຮັກສາໃຫ້ຢູ່ນີ້ ແລ້ວກໍໃຫ້ມີແຕ່ຄວາມສຸກຄວາມຈະເລີນ. ໂດຍ. ຢູ່ແລ້ວກໍບໍ່ໃຫ້ມີຜິດມີຖຽງກັນເນາະ ໃຫ້ມີແຕ່ ໂດຍ ຮຸ່ງເຮືອງຈະເລີນກ້າວໜ້າຕະຫຼອດໄປເນາະ. ໂດຍ. ໃຫ້ທັງເຈົ້າທີ່ເຈົ້າທານເຈົ້າທາງເປັນພະຍານເບິ່ງນຳກັນນີ້ແຫຼະພີ່ນ້ອງເນາະ ເບິ່ງແຍງ ອຸ້ມຊູນຳກັນເນາະ. ໂດຍ. ເອົາ ກະຄ່ຳມືດແລ້ວບັດນີ້ພີ່ນ້ອງເນາະ ສຸດທ້າຍທ້າຍສຸດເນາະ ໂດຍ ມີແຕ່ຢາກໃຫ້ທາງແມ່ນ້ອງເອິງນົບມື ແລ້ວກໍທາງນ້ອງຕີ ພະນົມມື ແລ້ວກໍເວົ້າຂອບມົກຂອບໃຈທາງເອື້ອຍໃຈດີເດີ ຢູ່ປະເທດ USA ເນາະພີ່ນ້ອງເນາະ ເອົາ ຂອບໃຈເດີ ເອື້ອຍໃຈດີເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ຢ່າໃຫ້ມີເດີ ໃຫ້ເທວະດາຮັກແພງຫຼາຍໆ ທັງຕະຫຼອດປີ ທັງຕະຫຼອດໄປເດີ ສຸກກາຍທັງສະບາຍໃຈເດີ ໃຫ້ເທວະດາຮັກແພງຫຼາຍໆ ສາທຸ. ໂດຍ ບ່າວຊຽງກໍຄືກັນເດີ ໃຫ້ຢູ່ດີມີແຮງເດີ ໄປໃສມາໃສມີຄົນຮັກຄົນແພງຫຼາຍໆ ຂໍໃຫ້ໃຜ ຮັກແພງຫຼາຍໆ ຮັກແພງຫຼາຍໆ ໂດຍ ຕະຫຼອດປີທັງຕະຫຼອດໄປເດີ ໃຫ້ສຸກກາຍທັງສະບາຍໃຈເດີ ສາທຸ. ໂດຍ ເອົາ ພີ່ນ້ອງເອີຍເນາະ ໄປ ບັດນີ້ເຮົາກໍໄດ້ພູດຄຸຍນຳກັນເນາະ ພີ່ນ້ອງເນາະ ມີແຕ່ວ່າທ້າຍຄລິບເນາະ ບໍ່ຊຽງກໍຢາກຝາກພີ່ຝາກນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ທີ່ຕິດຕາມເຄສຂອງທາງແມ່ນ້ອງເອິງ ຫຼືວ່າທາງນ້ອງຕີ ສອງພີ່ນ້ອງເນາະ ເລື່ອງເຮືອນຊານເນາະ ພີ່ນ້ອງເນາະ ເຮົາຊິເອົາຊົງແບບໃດ ກວ້າງຍາວເທົ່າໃດ ເປັນຊົງສະໄຕແບບໃດ ເປັນເຮືອນຕໍ່ດິນເສົາ ເສົາປູນບໍ່ ຫຼືວ່າເປັນເສົາຍົກເລີຍ ຈັ່ງໃດກະຝາກພີ່ຝາກນ້ອງນຳກັນເນາະ ພີ່ນ້ອງເນາະ. ໄປ ບັດນີ້ເນາະ ລ່ຳລາເດີພີ່ນ້ອງເນາະ ສຸກທັງກາຍສະບາຍທັງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ຜູ້ຊົມນຳກັນເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ຕິດຕາມຜົນງານ ແລະກະເປັນກຳລັງໃຈໃຫ້ຕະຫຼອດມາເນາະ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າ ດຽວມາຢ້ຽມມາຢາມ ມາຫາກັນໃໝ່ອີກເນາະ. ໄປເນາະພີ່ນ້ອງ ບາຍບາຍເນາະ ຟ້າຝົນກໍມາເລີຍ. ໂອ້ຍເນາະ ໄປເຮົາເນາະ ເດີນທາງບາດນີ້ພີ່ນ້ອງເອີຍ ຕ່າງຄົນຕ່າງແຍກບາດນີ້.